ສຳລັບເສັ້ນທາງຢູ່ໃນຂອບເຂດບ້ານປາກຊານນີ້ ເພິ່ນກໍມີຄວາມຄືບໜ້າໄປຫຼາຍຄືກັນເດີພີ່ນ້ອງເອີຍ. ເດ້ ມາເຖິງຈຸດນີ້ເຫັນເພິ່ນຕີແບບແລ້ວກໍມັດເຫຼັກໄວ້ລຽບຮ້ອຍແລ້ວເດ້. ຈຸດຂອບເຂດບ້ານປາກຊານເດ້ ປ້າຍໂຄງການເພິ່ນຢູ່ຈຸດນີ້. ດຽວເຮົາຈະພາທຸກທ່ານຕິດຕາມ ແລະ ອັບເດດຄວາມຄືບໜ້າຂອງເສັ້ນທາງບ້ານປາກຊານອີກທີໜຶ່ງພີ່ນ້ອງ. ຕິດຕາມຄວາມຄືບໜ້າຂອງເພິ່ນ. ທາງເສັ້ນນີ້ຂ້າພະເຈົ້າກໍລົງໄປຫຼາຍຄລິບແລ້ວ ຕັ້ງແຕ່ເລີ່ມຕົ້ນພຸ້ນແຫຼະ ກໍວ່າໄດ້ລະ. ດຽວເຮົາມາຕິດຕາມອັບເດດອີກທີໜຶ່ງ ໃນຊ່ວງທ້າຍເດືອນມິຖຸນາ ປີ 2026 ພີ່ນ້ອງ. ຈຸດເຂດບ້ານປາກຊານ ກ່ອນທີ່ຈະຮອດຕະຫຼາດນີ້ ເພິ່ນກໍເລີ່ມຕີແບບໄວ້ ຍັງເຫຼືອແຕ່ລົດຄອນກຣີດ ລົດຊີແພັກມາເທເທົ່ານັ້ນໜຶ່ງເດ້. ສຳລັບຈຸດນີ້ນີ້ ເຂດບ້ານປາກຊານນີ້ ຂ້າພະເຈົ້າຈະພາທຸກທ່ານຕິດຕາມຄວາມຄືບໜ້າຂອງເພິ່ນພຸ້ນແຫຼະ ແລ່ນອອກໄປຈົນຮອດເສັ້ນທາງຮອດບ້ານໄຜ່ລ້ອມ 13 ສາຍໃຕ້ພຸ້ນແຫຼະພີ່ນ້ອງ. ເບິ່ງຄືບໜ້າຂອງເສັ້ນທາງເສັ້ນນີ້ອີກທີໜຶ່ງ. ຫຼັງຈາກທີ່ກະດົນຫຼາຍມື້ລະ ບໍ່ໄດ້ມາອັບເດດ ເຮົາກໍມາເລີ່ມຕົ້ນຢູ່ທີ່ເຂດບ້ານປາກຊານນີ້ຊະກ່ອນ ຄືເກົ່າຫັ້ນແຫຼະ. ຢູ່ໃນເຂດຊຸມຊົນຂອງບ້ານປາກຊານ ເຂດຕະຫຼາດ. ໂອ້ ເພິ່ນກໍອັດດິນໄປລຽບຮ້ອຍແລ້ວເດ້ພີ່ນ້ອງເອີຍ ສັງເກດເຫັນບໍ່? ລຽບກິບເລີຍ. ເພິ່ນອັດໜ້າທາງໄປລຽບຮ້ອຍແລ້ວ ຍັງເຫຼືອແຕ່ເທຄືກັນ ສຳລັບເຂດບ້ານປາກຊານ. ວິດເຂດຊຸມຊົນໄປນີ້ໜ້ອຍໜຶ່ງ ກໍຈະເປັນກະເສດນາບົງ. ສຳລັບກະເສດນາບົງນີ້ກະ ດຽວໄປໃກ້ໆນີ້ກະເຫັນກ່ຽວກັບຄອງລະບາຍນ້ຳມາລຽບຮ້ອຍແລ້ວ. ໂອ້ ຫ້າງຮ້ານແຖວນີ້ເດ້ ຄລິບກ່ອນທີ່ຂ້າພະເຈົ້າລົງໄປນີ້ ຈຸດນີ້ກະຍັງເດີ. ມາສຸດນີ້ລະເຫັນລະເດ້ ເດ້ ຂຸດຄອງໄວ້. ລົດຈົກເພິ່ນຈົກ ລອກຄອງເຊັກລະດັບ ກຽມທີ່ຈະຕີແບບເພື່ອຈະເທຄອງລະບາຍນ້ຳອີກຄືກັນ. ສ່ວນຟາກເບື້ອງກະເສດນີ້ເພິ່ນກະຕີແບບໄວ້ລຽບຮ້ອຍແລ້ວ ຍັງເຫຼືອແຕ່ລົດມາເທເທົ່ານັ້ນ ຍັງເຫຼືອແຕ່ເອົາຊີແພັກມາເທ. ສ່ວນດ້ານໜ້າຂອງທາງເຂດກະເສດນາບົງນີ້ກະປະມານນີ້ແຫຼະ. ສຳເລັດໄປເປັນບາງຈຸດ. ຄັນຊິເວົ້າແລ້ວກ່ຽວກັບຄອງລະບາຍນ້ຳນີ້ ຍັງເຫຼືອແຕ່ທໍ່ນີ້ໜຶ່ງເດ້ພີ່ນ້ອງ. ຈາກຫັ້ນໄປເພິ່ນກະເຮັດແລ້ວມາໝົດແລ້ວເດ້ ເພາະວ່າຂ້າພະເຈົ້າເຄີຍອັບເດດໄປຄລິບກ່ອນ ກ່ອນຄລິບນີ້ອີກເນາະ. ຄອງລະບາຍນ້ຳສຳເລັດມາໝົດແລ້ວ. ເດ້ ກະຍັງເຫຼືອແຕ່ທໍ່ນີ້ໜຶ່ງເດ້ບາດນີ້ ຍັງເຫຼືອແຕ່ສ່ວນທາງດ້ານໜ້າຂອງກະເສດນາບົງນີ້ແຫຼະ ສ່ວນກ່ຽວກັບຄອງລະບາຍນ້ຳຫັ້ນນະເດ້. ໂອ້ ນີ້ຂ້າພະເຈົ້າຈະພາທຸກທ່ານແລ່ນໄປຕາມເສັ້ນທາງເສັ້ນນີ້ແຫຼະ ອີກເທື່ອໜຶ່ງ ວ່າໃນຊ່ວງເຂດບ້ານນາພອກນີ້ ເພິ່ນໄດ້ເທໄປສ່ວນໃດສ່ວນໜຶ່ງບໍ່ ປະມານນັ້ນຫັ້ນນະ. ກໍມີແຕ່ເອົາຄວາມຄືບໜ້າຖະໜົນຫົນທາງແຕ່ລະເສັ້ນແຕ່ລະສາຍມາເລົ່າສູ່ກັນຟັງພີ່ນ້ອງ. ຄວາມຄືບໜ້າວ່າແຕ່ລະມື້ແຕ່ລະອາທິດນະ ເພິ່ນໄປໄດ້ໜ້ອຍຫຼາຍສ່ຳໃດປະມານນັ້ນເນາະ. ມື້ໃດເພິ່ນມີແຜນການພັດທະນາກ່ຽວກັບຖະໜົນຫົນທາງ ບໍ່ວ່າຈະເປັນທາງເທຄອນກຣີດ ຫຼືວ່າທາງລາດຢາງ ເຂດບ້ານໃດເມືອງໃດ ຂ້າພະເຈົ້າຈະຕິດຕາມ ແລະ ອັບເດດມາໃຫ້ທຸກທ່ານໄດ້ເບິ່ງໄດ້ຮູ້ ແລ້ວກໍເລົ່າສູ່ກັນຟັງປະມານນີ້ແຫຼະພີ່ນ້ອງເອີຍ. ແຕ່ລະມື້ແຕ່ລະເດືອນເນາະ ແຕ່ລະປີ ສຳລັບການພັດທະນາຖະໜົນຫົນທາງຢູ່ ສປປ ລາວ. ສຳລັບກ່ຽວກັບຄອງລະບາຍນ້ຳນີ້ ຮູ້ສຶກວ່າສຳບາຍຫາຍຫ່ວງແລ້ວວ່າຊັ້ນຕໍ່ໄປ ກໍອາດຈະເຫຼືອຢູ່ສ່ວນໜ້ອຍ ກໍຍັງອາດຈະເຫຼືອຢູ່ສ່ວນໜ້ອຍເທົ່ານັ້ນ ສຳລັບກ່ຽວກັບຄອງລະບາຍນ້ຳ. ສຳລັບຈຸດນີ້ເພິ່ນກໍຈະລອກໜ້າທາງເດີມອອກ ທີ່ວ່າເປັນທາງລາດຢາງເດີມຫັ້ນນະອອກ ກຽມທີ່ຈະອັດໃໝ່ ເພື່ອເຊັກລະດັບຄວາມໜາຂອງຄອນກຣີດຫັ້ນນະ ເພິ່ນກໍຈະເທເປັນຄອນກຣີດເລີຍ. ຈຸດໃດມັນສູງເກີນໄປ ເພິ່ນກໍຈະເອົາລົດມາລອກອອກປະມານນີ້ແຫຼະ. ເຂດບ້ານປາກຊາບ ສຳລັບຈຸດນີ້ພີ່ນ້ອງ ຢູ່ໃນເຂດບ້ານປາກຊາບຢູ່. ເລີ່ມມີຫ້າງຮ້ານ ເລີ່ມມີ ກິດຈະການກຽມທີ່ຈະສ້າງ ກຽມຈະມີຫ້າງຮ້ານໂຄງການບໍລິສັດຕ່າງໆເຂົ້າມາແລ້ວເດ້. ທາງເພິ່ນເຮັດເປັນຮູບເປັນຮ່າງແບບນີ້ແລ້ວນີ້ ຄອຍແຕ່ເບິ່ງໃນຕໍ່ໜ້າອີກເທື່ອໜຶ່ງເນາະ ປີໜ້າພຸ້ນແຫຼະ. ຫຼັງຈາກເສັ້ນທາງສຳເລັດແລ້ວນີ້ ຂ້າພະເຈົ້າຈະມາອັບເດດໃຫ້ເບິ່ງອີກ ໃນຊ່ວງທີ່ວ່າສຳເລັດແລ້ວ ມັນຈະມີຄວາມຈະເລີນສ່ຳໃດຫັ້ນນະ. ເຂດນີ້ນີ້ຖືວ່າບໍ່ທຳມະດາຄືກັນ ຈະມີໂຮງຈັກໂຮງງານ ມີບໍລິສັດອຸດສາຫະກຳອັນໃດອັນໜຶ່ງຫຼາຍໜ້ອຍສ່ຳໃດປະມານນີ້ນະ ຈະມາເລົ່າສູ່ກັນຟັງອີກ. ລ້ຽວຊ້າຍ ເຂດບ້ານນາພອກບາດນີ້ ຊຶບ ຄືເກົ່າຄືເດີມ ກ່ຽວກັບຄອງລະບາຍນ້ຳ ສຳບາຍຫາຍຫ່ວງ. ບໍ່ຕ້ອງເວົ້າເຖິງກໍໄດ້ ກ່ຽວກັບຄອງລະບາຍນ້ຳນີ້ນະ ລຽບຮ້ອຍສອງຟາກຂ້າງ. ດຽວເຮົາຈະແລ່ນໄປເບິ່ງຄວາມຄືບໜ້າຂອງໜ້າທາງ ວ່າເພິ່ນຈະເທໄດ້ຈຸດໃດຈຸດໜຶ່ງຫຼາຍໜ້ອຍສ່ຳໃດອີກເທື່ອໜຶ່ງພີ່ນ້ອງ. ເຂດບ້ານ ໄປເຖິງເຂດບ້ານໄຜ່ລ້ອມນີ້ ຄລິບກ່ອນທີ່ເຮົາລົງໄປຫັ້ນ ຮູ້ສຶກວ່າເພິ່ນກໍຈະເທມາໄດ້ແລ້ວເດ້ ເທມາແດ່ແລ້ວນະ ສ່ວນໃດສ່ວນໜຶ່ງແລ້ວເດ້ ເຂດບ້ານໄຜ່ລ້ອມເນາະ. ດຽວເຮົາໄປເບິ່ງອັນລ່າສຸດໃນອີກເທື່ອໜຶ່ງ ໃນປັດຈຸບັນລ່າສຸດ ໃນປັດຈຸບັນອີກເທື່ອໜຶ່ງ ວ່າເພິ່ນຈະມີການເທເພີ່ມເຕີມອອກມາຈາກບ້ານໄຜ່ລ້ອມນີ້ ມີໄດ້ເທມາຫຼາຍໜ້ອຍບໍ່ຫັ້ນນະ. ໂອ້ 10 ລໍ້ ເອີຍ ຊິເຮັດໄງງ່ອງວະ. ສຳລັບຈຸດນີ້ກໍຍັງຢູ່ໃນເຂດບ້ານນາພອກ. ຈຸດນີ້ກໍຍັງຢູ່ໃນເຂດບ້ານນາພອກຢູ່ເດ້ພີ່ນ້ອງເອີຍ. ສັງເກດເຫັນອັດໜ້າທາງລຽບກິບເລີຍ. ໂອ້ ອັນທາງລາດຢາງວະ ແລ່ນແບບໄຫຼລື່ນໄຖໄດ້ເລີຍລະນີ້ນະ. ລຽບກິບພີ່ນ້ອງ ເພິ່ນອັດເປັນທີ່ລຽບຮ້ອຍ. ບໍ່ມີຫຍັງໃຫ້ເປັນຕາຫ່ວງແລ້ວ ຝົນຕົກລົງມາແຮ່ງແກບດີປານຫຍັງ. ເພິ່ນເຮັດທາງໃນລະດູຝົນນີ້ເນາະ ບໍ່ຈຳເປັນຕ້ອງຫົດນ້ຳວ່າຊັ້ນເຖາະໄປ. ຝົນຕົກມາພໍດິນຊຸ່ມນີ້ ລົດແລ່ນໄປແລ່ນມາແຮ່ງແໜ້ນດີປານຫຍັງ. ພຸ້ນນະ ເຫຼື້ອມປິງໆ ວະ. ໂອ້ ສຸດຍອດຫຼາຍ ຈຸດນີ້ນີ້ ລຽບກິບເລີຍວະ. ໂອ້ ມີລົດໂລມາຈອດຢູ່ວະ. ລົດໂລເພິ່ນກະເອົາມາໄວ້ຖ້າອັດທາງນີ້ແຫຼະ ອັດທາງແລ້ວເພິ່ນກະຈອດໄວ້. ເອົາ ແລ່ນໄປເລື້ອຍໆ ອີກຈັກໄລຍະໜຶ່ງເບິ່ງກ່ອນພີ່ນ້ອງ. ໄປໃກ້ບ້ານໄຜ່ລ້ອມອີກເທື່ອໜຶ່ງກ່ອນ ຈົນຮອດຈຸດທີ່ວ່າ ຈຸດໃດທີ່ວ່າເພິ່ນເທ ຂ້າພະເຈົ້າຈັ່ງຈະອັດຄລິບໃຫ້ເບິ່ງວ່າຢູ່ໂຊນໃດ ຢູ່ໂຊນໃດ ຢູ່ບ້ານໃດ ຢູ່ເຂດຊຸມຊົນໃດອີກທີໜຶ່ງກ່ອນເນາະ. ຊ່ວງນີ້ຖືວ່າລຽບກິບແຫຼະ ໜ້າທາງນີ້ ແລ່ນແບບສຳບາຍເລີຍ ລົດນ້ອຍລົດໃຫຍ່ສວນກັນ. ຝົນຕົກກໍບໍ່ມີມື່ນບໍ່ມີຕິດອີກ ເພາະວ່າມີຫີນ ເພິ່ນອັດຫີນແລ້ວ. ສຳລັບກ່ຽວກັບໜ້າທາງນີ້ ມາດຕະຖານຂອງເພິ່ນກໍກວ້າງ 10 ເມັດ. ສຳລັບໜ້າທາງເນາະ ຄວາມຍາວຂອງໂຄງການລວມທັງໝົດນີ້ກໍປະມານ 9 ກິໂລເມັດປາຍ ຈາກບ້ານປາກຊາບໄປຮອດທາງແບ່ງກິໂລເມັດທີ 24 13 ສາຍໃຕ້ພຸ້ນແຫຼະ ເຂດບ້ານນາລ້ອມ ເຂດບ້ານໄຜ່ລ້ອມເນາະ ຂອບເຂດຂອງເມືອງໄຊທານີເຮົານີ້ເອງ. ສ່ວນກຳນົດເວລາສັນຍາໃຫ້ສຳເລັດກໍພາຍໃນພຸ້ນແຫຼະ ປີ 2028 ພຸ້ນແຫຼະພີ່ນ້ອງ ຢູ່ໃນຊ່ວງລະຫວ່າງເດືອນ 2 ຫຼືວ່າເດືອນກຸມພາ ປີ 2028 ນັ້ນເອງເນາະ. ແຕ່ວ່າມາໃນຊ່ວງນີ້ກໍໃນຊ່ວງທ້າຍເດືອນມິຖຸນາ ມື້ນີ້ກໍຢູ່ໃນຊ່ວງທ້າຍເດືອນມິຖຸນາ ປີ 2026 ຖືວ່າສຳເລັດໄປໄດ້ຫຼາຍເປີເຊັນ ກ່ຽວກັບຄອງລະບາຍນ້ຳ. ມາເຖິງຈຸດນີ້ຮູ້ສຶກວ່າຈະ ຄອງລະບາຍນ້ຳອາດຈະມີບັນຫາ ຈະມີບັນຫາກັບໜ້າທາງມັນແຄບ ເພິ່ນກໍເລີຍມີການເພີ່ມ ຫຼືວ່າຂະຫຍາຍໜ້າທາງອອກໄປ ອາດຈະໃຊ້ເວລາໃຫ້ມັນມີຄວາມແໜ້ນໜານັ້ນເອງເນາະ. ເດ້ ເພິ່ນກໍອັດດິນເຂົ້າໄປ ວ່າຂະຫຍາຍໜ້າທາງເບື້ອງຊ້າຍມືນະພີ່ນ້ອງ. ແຕ່ເບື້ອງຂວານີ້ຄອງລະບາຍນ້ຳຮຽບຮ້ອຍແລ້ວ ຍັງເຫຼືອແຕ່ຟາກດຽວ ເພິ່ນຍັງຂະຫຍາຍໜ້າທາງຢູ່ນັ້ນເອງເນາະ. ສະແດງວ່າດິນທັນໄດ້ແໜ້ນ ເພິ່ນກໍເລີຍຢຸດຕິ ໄວ້ສາກ່ອນ ລໍເວລາໃຫ້ດິນມັນແຫ້ງປະມານນັ້ນມັ້ງ ໃຫ້ດິນມັນແໜ້ນ. ແຕ່ວ່າກໍສັງເກດເຫັນເພິ່ນກໍອັດໄປນຳເລື້ອຍຢູ່ຫັ້ນນະ ລອກໜ້າທາງ ແຄມທາງອອກໜ້ອຍໜຶ່ງ ແລ້ວເພິ່ນກໍອັດເອົາດິນລູກລັງ ດິນໝາກຄ້ອມອັດໄປນຳ. ສັງເກດມີຫີນ ມີດິນແດງປະມານນັ້ນປົນກັນ. ໂອ້ ຊ່ວງນີ້ຊ່ວງຫ້ວຍ ໂອ້ ຕາຝັ່ງມັນຊັນ ເພິ່ນເອົາເຊືອກຟາງເນັ່ງໄວ້. ດຽວເຮົາຈະແລ່ນຂ້າມໄປເບິ່ງຝັ່ງນີ້ກ່ອນ ເພິ່ນເນັ່ງເພື່ອປ້ອງກັນລົດມັ້ງນີ້. ໂອ້ ມັນເປັນຫ້ວຍພີ່ນ້ອງ ອາດຈະລ່າຊ້າແດ່ ເພາະວ່າມັນແຄບ ເພິ່ນຕ້ອງໄດ້ມີການອັດດິນ ເພື່ອຂະຫຍາຍໜ້າທາງ. ລົດຕ້ອງໄດ້ສວນກັນແຕ່ທາງດຽວເດ້ນີ້ ເພາະວ່າຂົວມັນແຄບ. ພໍແຕ່ກາຍຂົວມາໜ້ອຍໜຶ່ງແລ້ວກໍເຈີເລີຍພີ່ນ້ອງ. ໂອ້ ຄັກວ່າ ເທແລ້ວເດ້ນີ້. ອາຢາ ເທມາເລນໜຶ່ງແລ້ວເດີພີ່ນ້ອງເອີຍ. ເປັນຈັ່ງໃດບາດ? ສົງໄສອາດຈະເປັນເຂດບ້ານໄຜ່ລ້ອມມັ້ງຈຸດນີ້ເນາະ. ເຂົ້າເຂດບ້ານໄຜ່ລ້ອມແລ້ວກໍຈະເຫັນເປັນທາງຄອນກຣີດເລີຍ ເທເລີຍ ກວ້າສອງຟາກຂ້າງຮຽບຮ້ອຍ. ຄັກຫຼາຍ ຄັກຫຼາຍ. ສຳບາຍແລ້ວບາດນີ້ ຈາກນີ້ໄປແລ່ນເຂົ້າໄປຈົນພຸ້ນແຫຼະ ຈົນຮອດອັນເສັ້ນທາງຫຼັກ 24 13 ສາຍໃຕ້ພຸ້ນແຫຼະ. ຈາກຈຸດນີ້ໄປເລີຍມັ້ງນີ້ ຄິດວ່າໜ້າຈະສຳເລັດ. ເບິ່ງອີກກ່ອນວ່າເພິ່ນເຮັດແລ້ວໝົດທັງແຖບບໍ່ ຫຼືວ່າມີເປັນບາງຈຸດບໍ່. ໂອ້ ຍັງເຫຼືອຢູ່ພີ່ນ້ອງ ເຫັນທີມງານກໍ່ສ້າງຢູ່ ເພິ່ນກຳລັງປູຜ້າຢາງ ຕຽມທີ່ຈະມັດເຫຼັກ. ກຳລັງປູຜ້າຢາງ ຕຽມທີ່ຈະມັດເຫຼັກຢູ່. ກະເທສ່ວນທີ່ເຫຼືອນັ້ນເອງເນາະ. ໃຫ້ລົດໃຫຍ່ເພິ່ນໄປກ່ອນເດ້. ພີ່ນ້ອງເຮົາ ກຳມະກອນກໍ່ສ້າງກຳລັງຕອກເຫຼັກ ປູຜ້າຢາງເປັນທີ່ຮຽບຮ້ອຍ. ກໍຍັງຢູ່ໃນເຂດບ້ານໄຜ່ລ້ອມແຫຼະພີ່ນ້ອງ ຈຸດນີ້ນະ ຢູ່ຊ່ວງທຳອິດເນາະ ໂຊນບ້ານເພິ່ນ. ເອົາ ດຽວແລ່ນໄປອີກເບິ່ງກ່ອນວ່າຍັງເຫຼືອບໍ່ ຫຼືວ່າໝົດແຕ່ເທົ່ານີ້. ສ່ວນທີ່ເຫຼືອກຳລັງເທ. ຄັກຫຼາຍ ແລ່ນແບບສະດວກສະບາຍແລ້ວ ເສັ້ນທາງເສັ້ນນີ້ ໜ້າທາງກວ້າງ 10 ແມັດ. ຄັກວ່າ ກໍຍັງເຫຼືອແຕ່ທຳຄວາມສະອາດ ຫຼືວ່າອະນາໄມແຄມທາງ ແລ້ວກະຕີເສັ້ນຈະລາຈອນຄືກັນກັບແຕ່ລະເສັ້ນແຕ່ລະສາຍທີ່ເພິ່ນເຮັດສຳລັບຈຸດນີ້ນີ້ເນາະ. ເດ້ ສ່ວນທີ່ເຫຼືອກໍຍັງລໍທີ່ວ່າມາປັບຊາຍ ແລ້ວກະມັດເຫຼັກຄືກັນ ສຳລັບຈຸດນີ້ນີ້. ໂອ້ ເພິ່ນລະບໍ່ເປີດຊ່ອງນີ້ ເອົາໄປນະ. ເປີດຊ່ອງນ້ອຍໆ ຕ້ອງໄດ້ຄ່ອຍໄປຄ່ອຍມາ ໃຫ້ລົດໃຫຍ່ເພິ່ນໄປກ່ອນຊະເຮົານະ. ໂອ້ ຈຸດນີ້ ໂອ້ ເຮົາໄປທາງກຳຊ້າຍດີກວ່າມັ້ງ ຄືວ່າໄງທວນໆແທ້. ທາງເບື້ອງຊ້າຍເພິ່ນໃຫ້ໄປໄດ້ແລ້ວນີ້ນະ. ຈຸດນີ້ມັດເຫຼັກໄວ້ລຽບຮ້ອຍ ຄັກຫຼາຍ. ຍັງລໍແຕ່ວ່າລົດປູນມາເທເທົ່ານັ້ນເອງ. ສຳລັບຈຸດນີ້ຄືກັນເນາະ ກໍຍັງເຫຼືອເປັນສ່ວນໜ້ອຍຢູ່ເນາະ ທີ່ວ່າມາເທສ້ອມຄືນຫັ້ນນະ. ປຶບ ໂອ້ ແຂງແທ້ໆ ໂຕນີ້ ລົດຈັກບໍ່ໜ້າຈະມີບັນຫາເນາະ. ເດ້ ຮອຍເພິ່ນທ່ຽວຢູ່ເດ້ ທາງເຂົ້າບ້ານເຂົ້າເຮືອນເພິ່ນ ລົດຈັກອາດຈະບໍ່ມີບັນຫາ ແລ່ນໄດ້. ຫ້າມສະເພາະລົດໃຫຍ່ ເພາະວ່າມັນບໍ່ທັນໄດ້ແຂງນັ້ນເອງເນາະ. ໂອ້ ຮູ້ສຶກວ່າຈະສຳເລັດເປັນສ່ວນຫຼາຍ. ຢູ່ໃນ ເຂດບ້ານໄຜ່ລ້ອມນີ້ຖືວ່າສຸດໝູ່ບ້ານເລີຍກໍວ່າໄດ້ລະພີ່ນ້ອງເອີຍ. ເທເປັນທີ່ຮຽບຮ້ອຍແລ້ວ ຍັງເຫຼືອແຕ່ຄາທີ່ວ່າເປັນຫ້ວຍເປັນຂົວຂ້າມຫ້ວຍຫັ້ນເທົ່ານັ້ນ. ຕໍ່ໄປກໍຍັງເຫຼືອແຕ່ເທຄອງລະບາຍນ້ຳລຽບຮ້ອຍແລ້ວ ຈົນຮອດບ້ານປາກຊາບ. ສຳເລັດລຽບຮ້ອຍ. ມາເຖິງຈຸດນີ້ກະປາກທາງ ທາງແບ່ງຫຼັກ 24 13 ສາຍໃຕ້ພີ່ນ້ອງ ທາງດ້ານໜ້າ. ສ່ວນເບື້ອງຊ້າຍເຮົາກໍເປັນສຸສານນັກຮົບປະຕິວັດແຫ່ງຊາດເນາະ. ທາງດ້ານໜ້າເຮົາກໍຈະເປັນສາມແຍກ ສາມແຍກທາງແບ່ງຫຼັກ 24 ເຂດບ້ານໄຜ່ລ້ອມພີ່ນ້ອງ. ຄລິບວິດີໂອເຮົາກໍຈົບພຽງເທົ່ານີ້. ຂໍຂອບໃຈ FC ໃນການຕິດຕາມ ແລະ ຮັບຊົມ. ເອົາໄວ້ຕິດຕາມໃນຄລິບຕໍ່ໄປພີ່ນ້ອງ ຈະເປັນເສັ້ນທາງໃດນັ້ນກໍອີກເທື່ອໜຶ່ງເນາະ. ຄຳເກົ່າຄຳເດີມ. ສຳລັບຄລິບນີ້ຂອບໃຈ. ສະບາຍດີ. ໂອ້ ຄືວ່າລົດຢາກຕິດຍາວແທ້ຈຸດນີ້ ສາມແຍກ.